ອາຫຸເນຍໂຍ ປາຫຸເນຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍັງ ເຂດຕັງ ໂລກັດສາຕິ ສາທຸ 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 ອະນຸໂມທາມິ ຖືວ່າສຳເລັດເສັດສິ້ນ ສຳລັບການສູດວຽນທຽນ ອັດຖະສິນມາ ສາມຮອບພໍດີ. ສຳລັບຜູ້ໃດທີ່ຍັງບໍ່ທັນຮອດ ກະຍ່າງຕໍ່ໄປໃຫ້ຄົບສາມເດີ ພຸດທະຄຸນ ທຳມະຄຸນ ສັງຄະຄຸນ. ຫຼັງຈາກນັ້ນກະໄປໄຕ້ ບູຊາດອກໄມ້ ໄຕ້ທຽນ ບູຊາພະພຸດທະຮູບ ແຕ່ລະພະປະຈຳວັນເກີດກະໄດ້ ຫຼື ພະອົງໃດກະໄດ້ທີ່ເຮົາຢາກບູຊາຢູ່ໃນເຂດອາວາສສະຖານວັດສີເມືອງເຮົານີ້. ດັ່ງນັ້ນແລ້ວ ຕອນນີ້ຖືວ່າສຳເລັດເສັດສິ້ນພິທີທາງສາສະໜາ ກິດຈະກຳວັນພະວັນສິນ. ລຸ້ນນຳກັນ. ບັ້ງເມື່ອກີ້ນີ້ກະ ມັນອອກໄວໂພດ. ໂອ້ ຄັນສູງຈັ່ງຊີ້ກໍຖືວ່າຄຸ້ມແລ້ວລະ. ໂອ້ ງາມ. ຕອນນີ້ແມ່ນກຳລັງຈູດບັ້ງໄຟຢູ່ທີ່ວັດສີເມືອງເຮົາ ເນື່ອງໃນງານປະວາລະນາອອກພັນສາ ປີພຸດທະສັກກະລາດ 2563 ຢູ່ທີ່ວັດສີເມືອງ ໃນມື້ວັນທີ 2 ເດືອນຕຸລາ ປີ ຄ.ສ. 2020. ຈົບງາມອະລ່າມຕາ. ໂອ້.